ບາຍດີ ຜູ້ຂ້າຊື່ ພິມມະສອນ ພົມມະຈັນ ປັດຈຸບັນນີ້ແມ່ນຢູ່ບ້ານໂພໄຊ ເມືອງໄຊເສດຖາ ແຂວງອັດຕະປື ແຕ່ວ່າສ່ວນໂຕລະແມ່ນວ່າໄປໆມາໆກັບການເຮັດໜ້າທີ່ໃນການເປັນໝໍພອນ ເຊິ່ງໄດ້ເຮັດມາກໍເປັນເວລາປີກວ່າເນາະ ສ່ວນຫຼາຍລະຈະແມ່ນເຄື່ອນໄຫວຢູ່ທີ່ນະຄອນຫຼວງວຽງຈັນ ຫຼືວ່າປະຈຳຢູ່ບ້ານປາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ. ມື້ນີ້ຖືວ່າໄດ້ມາຮ່ວມຊ່ວຍວຽກງານສູ່ຂວັນເນາະ ເຮືອນຂອງອ້າຍລະວີ ວັນຈັນທີເນາະ ຢູ່ທີ່ບ້ານສະເພົາທອງ ເມືອງສາມັກຄີໄຊ ແຂວງອັດຕະປື. ເລື່ອງການເປັນໝໍພອນເນາະ ຖືວ່າມີຄວາມໝາຍຄວາມສຳຄັນເນາະ ກັບປວງຊົນລາວເຮົາ ຜູ້ທີ່ມີຄວາມເຊື່ອ ເພາະວ່າການເປັນໝໍພອນນີ້ ເຮົາໄດ້ຮັບການສືບທອດມາຕັ້ງແຕ່ບູຮານນະການເນາະ. ຖາມວ່າການສູ່ຂວັນສຳຄັນຄືແນວໃດ? ກະສຳຄັນທີ່ວ່າຄຳວ່າສູ່ຂວັນນີ້ ຂວັນນີ້ເພິ່ນຈະໃຫ້ຄວາມໝາຍຄຳວ່າຂວັນນີ້ຄືກຳລັງໃຈເນາະ. ເຊິ່ງເວລາໃນສະໄໝບູຮານນີ້ ຄົນເຮົາເວລາຢູ່ກັບໜ້າທີ່ວຽກງານ ເຊັ່ນວ່າເຮັດໄຮ່ໄຖນາຈັ່ງຊີ້ ສູ່ຂວັນເລົ້າເຂົ້າ ສູ່ຂວັນເດັກນ້ອຍ ສູ່ຂວັນອອກກຳ ກໍຄືເຮັດໃຫ້ມີກຳລັງໃຈຫຼາຍຂຶ້ນນະ. ຂໍອະນຸຍາດໄດ້ປຽບເປີຍຢູ່ທີ່ວ່າ ເວລາໃດທີ່ປະຊາຊົນຫາກເຮັດໄຮ່ໄຖນາແລ້ວ ເຂົ້ານາບໍ່ໄດ້ງາມ ຫຼືວ່າຫາກມີນ້ຳຖ້ວມ ມີຜົນກະທົບຕ່າງໆ ມັນຈະເຮັດໃຫ້ເສຍຂວັນກຳລັງໃຈນະ. ຈາກນັ້ນເພິ່ນກໍເລີຍມາສູ່ຂວັນເອີ້ນເຂົ້າ ສູ່ຂວັນຮຽກຂວັນມາເດີ ນັ້ນນີ້ເນາະ. ອັນນີ້ຄືຄວາມສຳຄັນຂອງການສູ່ຂວັນ. ບັດນີ້ເມື່ອເວົ້າເຖິງຄວາມສຳຄັນຂອງການສູ່ຂວັນແຕ່ງດອງຂອງບ່າວສາວ ຍິ່ງມີຄວາມສຳຄັນ ເພາະວ່ານອກຈາກມາແນະນຳແລ້ວ ກໍຄືໃນບົດສູ່ຂວັນນັ້ນ ເພິ່ນຈະແຊກຊ້ອນຄຳແນະນຳ ຄຳບອກສອນລະຫວ່າງບ່າວສາວວ່າ ການມາເປັນເຂີຍຕ້ອງເຮັດໂຕແບບໃດ. ມາເຢີຂວັນເອີຍ ໃຫ້ລາວມາວ່າມາເຢີຂວັນເອີຍ. ຕ້ອງປະຕິບັດກິລິຍາມາລະຍາດຄືແນວໃດ ແລະ ຜູ້ທີ່ຈະເປັນໄພ້ ຈະຄວນປະຕິບັດຕົນເອງແນວໃດ ເຮັດໜ້າທີ່ພັນລະຍາສາມີຄືແນວໃດ. ອັນນີ້ຄືໃນບົດສູ່ຂວັນເພິ່ນຈະແຊກຊ້ອນຄະຕິທຳຄຳສອນຢູ່ໃນນັ້ນ ເປັນຄຳສອນມາຕັ້ງແຕ່ນັກປາດບູຮານ. ສະນັ້ນການສູ່ຂວັນຈຶ່ງມີຄວາມສຳຄັນຕໍ່ກັບພິທີການຕ່າງໆ ພິທີກຳຕ່າງໆຂອງຄົນລາວເຮົາເນາະ. ສະນັ້ນທ້າຍສຸດນີ້ກໍຂໍຝາກເຖິງພໍ່ແມ່ຊາວແຂວງອັດຕະປືຂອງພວກເຮົາ ໃຫ້ຄິດຊະວ່າຜູ້ຂ້າເປັນລູກໃນບ້ານຫວານໃນສວນເນາະ. ຄັນຖ້າຫາກວ່າທ່ານຫາກມີງານໃດເນາະ ກໍລອງເປີດໃຈເນາະ ສາມາດເອີ້ນໃຊ້ເອີ້ນຫາໄດ້ເນາະ. ຄັນຖ້າຫາກວ່າບໍ່ມີຄວາມເຊື່ອໝັ້ນວ່າ ໂອ້ ຜູ້ໜຸ່ມນ້ອຍເຮັດໄດ້ບໍ່ ຈະມີຄວາມຊ່ຽວຊານຊຳນານພຽງໃດ ກໍລອງເອີ້ນໃຊ້ເອີ້ນຫາລອງເບິ່ງເນາະ. ເຊິ່ງຜູ້ຂ້າເຊື່ອວ່າເດັກນ້ອຍໃນວັນນີ້ເປັນຜູ້ໃຫຍ່ໃນວັນໜ້າເນາະ. ສະນັ້ນຢາກໃຫ້ພີ່ນ້ອງເຮົາໄດ້ເປີດໃຈ ຄັນຖ້າຫາກວ່າມີງານໃດຢາກໃຫ້ຊ່ວຍ ກໍສາມາດເອີ້ນຫາໄດ້. ແລະ ສຸດທ້າຍຂໍອະນຸຍາດໄດ້ຝາກຊ່ອງທາງໃນການຕິດຕໍ່ ຖ້າຫາກວ່າບັນດາທ່ານຫາກສົນໃຈເນາະ ຢາກຈະໃຫ້ຜູ້ຂ້າໄປຊ່ວຍວຽກ. ຄັນໃນເພຈກໍຄືເພຈສືບສານສຳພັນຍຸກເນາະ. ຄັນຖ້າວ່າເບີຕິດຕໍ່ກໍຄື 02098667915 ເນາະ ຫຼື 77994718. ອັນນີ້ເປັນຊ່ອງທາງຕິດຕໍ່. ຄັນຖ້າເປັນເຟສບຸກສ່ວນຕົວກໍເປັນພາສາລາວວ່າ ພິມມະສອນ ພົມມະຈັນ ເນາະ. ຂໍຂອບໃຈ.